ລະວັງເດີ ລະວັງໄມ້ເກາະ. ຮອດແລ້ວພີ່ນ້ອງ ທ່າວັດ ເບິ່ງ ດ້ານເທິງຈະເປັນວັດນະ ພີ່ນ້ອງມາເບິ່ງນີ້ ອີ່ຫຍັງນ້ອງອອນ? ເບິ່ງພີ່ນ້ອງ ອ້າວ ພາຍໄປພາຍມາພີ່ນ້ອງ ເບິ່ງ ເບິ່ງ ບໍ່ແມ່ນຕັດຕໍ່ເດ້ນີ້. ລະວັງເດີ ລະວັງໄມ້ເກາະ. ຕ້ອງຊຽນເດ້. ໂອ້ ໄປເຮືອເບິ່ງບັນຍາກາດ. ໂອ້ ປາ ປາເຕັ້ນຢູ່ພຸ້ນ. ທາງນັ້ນເຂົາເຈົ້າກຳລັງຂົນ ເຂົາເຈົ້າມາແຕ່ເຊ ມາແຕ່ໃນເມືອງ ຂົນເຄື່ອງຂົນຂອງພີ່ນ້ອງ ເພື່ອຂ້າມມາພາກນີ້ເນາະ. ໂອ້ ປາ ຖ່າຍບໍ່ທັນ ປາໃຫຍ່ ປາໂດ. ຈະເບິ່ງປາ ປາມັນຂຶ້ນໄປອີກ ມັນຊິເບິ່ງ. ອັນນີ້ແມ່ນຫຍັງຖາມແດ່? ເປັນ ໂປ່ມນ້ຳ ໂປ່ມນ້ຳ. ແມ່ນ ເຂົາເອົາກະຟຸຍສອງອັນ. ອໍ ເວລານ້ຳມາມັນກໍຂຶ້ນ ເວລານ້ຳບົກມັນກໍລົງເອງ. ອັນນີ້ເປັນໂປ່ມພີ່ນ້ອງ ໂປ່ມແບບ ໂປ່ມຂຶ້ນເຮືອນເນາະ. ແມ່ນ. ແບບວ່າ ນ້ຳໃຊ້ ນ້ຳໃຊ້ນ້ຳອາບເນາະ. ສະໄໝແຕ່ກີ້ຕອນເຈົ້າເກີດມາ ເຈົ້າກໍເຫັນເລີຍບໍ່ໂປ່ມ ຫຼືວ່າເຂົາຍັງມາຕິດຕັ້ງກຳລັງໃໝ່ໆນີ້? ຕອນເກີດມາຫາບໍ່ມີ ມີແຕ່ມາອາບຢູ່ນີ້ເດ້ເນາະ. ແມ່ນ ມາ ມີແຕ່ລົງມາອາບ ປະມານ 14 15 ຈຶ່ງເລີ່ມມີໂປ່ມ. ອໍ ອາຍຸ 14 15 ຈັ່ງເລີ່ມມີໂປ່ມພີ່ນ້ອງ ເລີ່ມມີໄຟຟ້າເນາະ. ແມ່ນ ເລີ່ມມີໄຟຟ້າເຂົ້າມາທາງບ້ານເພິ່ນ ຕອນອາຍຸປະມານ 14 15 ປີ. ໂອ້ ປາເຕັ້ນພຸ້ນ ນ້ຳມັນໄວຢູ່ທຸກຄົນ. ນີ້ເປັນເຮືອບັກ. ເຮືອບັກນີ້ສາມາດແບບວ່າມີແຕ່ລົດຈັກບໍ່? ແມ່ນ ຂ້າມໄດ້ແຕ່ລົດຈັກ. ລົດຕອກໆບໍ່ໄດ້ເນາະ. ບໍ່ ຕອກໆບໍ່ໄດ້ທຸກຄົນ ມີແຕ່ລົດຈັກຢ່າງດຽວ. ຕອນຂ້າມມາກະຄັນລະ 15,000. 15,000 ຍາມແລ້ງ ຖ້າເປັນຍາມຝົນຄັນໜຶ່ງ 20,000 ຫາ 25,000. ອໍ ຍາມແລ້ງແບບນີ້ນ້ຳມັນບໍ່ແຮງປານໃດ ກໍຄັນໜຶ່ງລະ 15,000. ແມ່ນ ຖ້າເປັນຍາມຝົນນີ້ນ້ຳຫຼາຍເນາະ. ແມ່ນ 25 ຫາ 30. ຍາມນ້ຳຂຶ້ນນີ້ ທາງບ້ານເຈົ້ານີ້ມັນຂຶ້ນຮອດໃສ? ຮອດບໍ່ ຮອດບໍ່ຕາພັງພຸ້ນ? ເຕັມຈ້ຳເລີຍນະ. ໂອ້ ບາງປີກໍຖ້ວມບ້ານເລີຍ. ນີ້ເປັນແມ່ນ້ຳເຊໂດນເນາະ. ໂອ້ຍ ເບິ່ງບັນຍາກາດຕາມແຄມຫັ້ນ ຄວາຍມາເລາະກິນຫຍ້າພີ່ນ້ອງ. ໂອ້ ທາງນີ້ເປັນບ້ານນ້ອງອອນ ມີກົກໄມ້ກົກຫຍັງປູກແຖວພຸ້ນລະ ສຸດພຸ້ນ. ທາງເທິງນະເປັນວັດແມ່ນບໍ່? ແມ່ນ ເປັນວັດດຽວ ພາ ໄປຮອດບໍ່ວັດ? ຮອດ. ເບິ່ງໄມ້ພາຍ ບໍ່ຮູ້ວ່າຊິຮອດໃສ. ປາຄືຊິຫຼາຍເນາະທາງນີ້ເນາະ. ມັນໄຫຼລົງໄປນ້ຳຂອງເດ້ທາງນີ້ແມ່ນບໍ່? ແມ່ນ ໄຫຼລົງໄປທາງນີ້ ໄຫຼລົງໄປນ້ຳຂອງ. ແຕ່ວ່ານ້ຳນີ້ແມ່ນນ້ຳເຊໂດນ ໄຫຼມາຈາກສາລະວັນຫັ້ນນະ ທາງແຂວງສາລະວັນ ແລ້ວກໍຜ່ານມາທາງນີ້. ໂອ້ ສຽງກົບຮ້ອງທຸກຄົນ. ກົບຮ້ອງ ບໍ່ທັນຄ່ຳກໍຮ້ອງເລີຍຢູ່. ເລີ່ມມືດໆແດ່ໜ້ອຍໜຶ່ງ ເລີ່ມຄ່ຳແລ້ວ ກົບມັນຮ້ອງ ກົບຫຼາຍເພິ່ນວ່າ. ໂອ້ຍ ມັນເປັນທ່າເຮືອກໍຈະເນາະ. ແມ່ນ້ຳນີ້ເປັນສອງໝູ່ບ້ານ ທາງນີ້ບ້ານໂຊໂລຫຍັງທາງນີ້? ໂຊໂລໃຫຍ່. ທາງນີ້ໂຊໂລໃຫຍ່. ບັດທາງນີ້ເດ? ໂຊໂລໃຫຍ່ຄືກັນ. ທາງນີ້ກໍໂຊໂລໃຫຍ່ເນາະ. ບ້ານດຽວກັນ ແຕ່ຄົນລະຝັ່ງນາ. ຄືຢາກຢູ່ພາກນ້ຳ ມັນສະບາຍບໍ່? ເກີດມາກໍຢູ່ນີ້ແຫຼະ. ພາກເບື້ອງນີ້ນີ້ ເຂົ້າໃນເມືອງນີ້ ຕ້ອງຂ້າມໄປພາກນີ້ພີ້ນະ ພາກບ້ານໂຊໂລໃຫຍ່ເບື້ອງນີ້ ແຕ່ໂຊໂລໃຫຍ່ເບື້ອງນີ້ເຂົ້າໃນເມືອງ ໄປພຸ້ນເລີຍນະ ບໍ່ໄດ້ຂ້າມນ້ຳອີກ ສະບາຍກວ່າໜ້ອຍໜຶ່ງ. ເອົ້າ ນັກຊິງເຮົາ ນັກພາຍເຮືອ ເບິ່ງເລີ່ມເມື່ອຍໆແລ້ວນີ້ ໜ້າຈືດໆໜ້ອຍໜຶ່ງ. ໂອ້ ທາງນີ້ເປັນອັນນັ້ນເດ້ ສວນມະເຂືອບໍ່ ເຂົາປູກ? ແມ່ນ ເປັນສວນມະເຂືອເດ້ທຸກຄົນເດ້ ມີມະເຂືອບາງຢ່າງເນາະ ກະຖືວ່າຍັງຄັກຢູ່ເດ້ ເພາະວ່າມັນຕິດກັບແມ່ນ້ຳຫັ້ນນະ ເວລາເຮົາຫົດເຮົາຫຍັງມັນກະງ່າຍ. ພຸ້ນທ່າເຮືອເຮົາ. ເຂົາເຈົ້າຂ້າມລົດເບື້ອງນະ. ທາງນັ້ນວັດເນາະ ດຽວເພິ່ນພາໄປ ຈັກຊິຮອດຈັກບໍ່ ຢ້ານເພິ່ນເມື່ອຍກ່ອນ. ເມື່ອຍບໍ່? ບໍ່ເມື່ອຍປານໃດ. ບໍ່ເມື່ອຍປານໃດ ເຄີຍພາຍເນາະ. ເຈົ້າຮຽນພາຍເຮືອນີ້ແຕ່ອາຍຸຈັກປີ? ປະມານແຕ່ 7-8 ປີນະ ເພາະວ່າເຮົາຕ້ອງຂ້າມມາຮຽນຢູ່ພາກເບື້ອງນີ້ເນາະ. ອໍ ເຮົາຈະຮຽນ ມ.1 ທາງໃດ? ແຕ່ກີ້ຢູ່ບ້ານຫັ້ນບໍ່ມີ ຮອດແຕ່ ປ.3 ເນາະ ປ.4 ປ.5 ເຮົາກໍເລີ່ມພາຍເຮືອຂ້າມມາ. ທາງບ້ານເຈົ້ານີ້ບໍ່? ແມ່ນ. ທາງນີ້ມີ ທາງພາກເບື້ອງນີ້ມີແຕ່ຮອດແຕ່ ປ.3. ທາງພາກເບື້ອງນີ້ເດບັດນີ້? ພາກເບື້ອງນີ້ມີ ປ.5 ປ.4 ກັບ ປ.5 ຖ້າເຮົາຕ້ອງໄປໂຊໂລນ້ອຍອີກ ມ.1 ມ.2 ຮອດ ມ.7. ໂອ້ ໄດ້ເດີນທາງໄປທາງໂຊໂລນ້ອຍອີກ. ແມ່ນ ຄັນແມ່ນ ປ.4 ປ.5 ເຮົາໄປທາງນີ້ ທາງບ້ານນ້ອຍ. ນີ້ ທ່າວັດທຸກຄົນ ບໍ່ແມ່ນທ່າວັດ ທ່າບັກນະ. ບໍ່ໄດ້ເດີນທາງມາກໍມາທາງນີ້ແຫຼະ. ນີ້ກໍເປັນບ້ານໂຊໂລໃຫຍ່ຄືກັນນະ. ເຂົາເຈົ້າຈະມາຮັບເວລາມີລົດມາ ຫຼື ຄົນມາ ເຂົາເຈົ້າຈະມາຮັບພີ່ນ້ອງ. ມ່ວນທຸກຄົນ ມ່ວນຫຼາຍ ເປັນແມ່ນ້ຳເຊໂດນນະ. ທາງເທິງຈະເປັນເກາະ ມີເກາະອີກ ມີເວລາຊິເດີນທາງໄປ. ເຂົາຈະຂ້າມໄປສົ່ງຄົນເດ້ທຸກຄົນ. ເຄີຍເປັນນັກແຂ່ງເຮືອມາກ່ອນບໍ່? ເຄີຍລົງພາຍເຮືອ. ຊະນະບໍ່? ບໍ່. ໄດ້ທີຫຍັງ? ທີແປດ. ທີສາມ. ໂອ້ ບ້ານເຈົ້າຍາວເນາະ ແຕ່ລຸ່ມພຸ້ນເດ້ທຸກຄົນ ເພິ່ນພາຍມາ ຍັງບໍ່ທັນສຸດຊັ້ນນີ້. ທາງນີ້ຈະໄດ້ເຫັນມຸມແບບບັນຍາກາດໝູ່ບ້ານ ບັນຍາກາດໝູ່ບ້ານແຖວ ພາກເບື້ອງນັ້ນຈະເປັນທົ່ງນາ ເປັນແຖວ. ໂອ້ ຖືວ່າສະບາຍນະ. ພາບກໍບໍ່ໄດ້ແຈ້ງປານໃດເດີ ຈະຄ່ຳແລ້ວເນາະ ມືດຄ່ຳແລ້ວ. ໜ້າຈືດໜ້ອຍໜຶ່ງແຫຼະ ສົງໄສເມື່ອຍ. ບໍ່ມີວຽກມື້ນີ້ ມາເລາະຊົມບັນຍາກາດແມ່ນ້ຳເຊຍາມມື້ແລງ. ນ້ອງອອນເພິ່ນພາຍເຮືອໃຫ້ນັ່ງ ມາເບິ່ງເຂົາເຈົ້າຫາປູຫາປາພີ່ນ້ອງ. ມ່ວນ ມ່ວນເນາະ ຂ້ອຍມ່ວນ ເຈົ້າເມື່ອຍ. ດຽວມີ FC ເພິ່ນມາຫຼິ້ນນຳກໍໄດ້ພາຍມາຮັບແນວນີ້ແຫຼະ ມາຈັກ 20 ຄົນ ໄປ 20 ຖ້ຽວ. ມາກໍ ຖ້າແມ່ນມາກໍເດືອນນີ້ແຫຼະວິວງາມ. ແມ່ນ. ຍາມນີ້ ຄັນເປັນຍາມ ມາຍາມຝົນນີ້ກໍ ມັນກໍ ນ້ຳມັນກໍຊິຫຼາຍ ເຮົາພາຍບໍ່ໄດ້. ກໍໄດ້ເອົາຂີ່ເຮືອຄານູ ຫຼືວ່າເຮືອຈັກເອົາ. ຍາມນີ້ເພາະວ່ານ້ຳມັນບໍ່ແຮງຫັ້ນນະພີ່ນ້ອງ ເຮົາຈະພາຍໄດ້. ທາງນີ້ບ້ານສຸໂລໃຫຍ່ຄືກັນ ແຕ່ວ່າວັດເດ້ພີ່ນ້ອງ ນີ້ເປັນວັດເນາະ ວັດບ້ານສຸໂລໃຫຍ່ພາກເບື້ອງນີ້ ແຕ່ວ່ານ້ອງອອນພາມາເບິ່ງ ທາງນີ້ກໍເປັນວັດຄືກັນພີ່ນ້ອງ ມັນຈະຊື່ກັນເບື້ອງນີ້ກັບເບື້ອງນີ້ນະ ທາງນີ້ກໍເປັນວັດບ້ານສຸໂລໃຫຍ່ພາກເບື້ອງນີ້ເນາະ. ໜ້າຈະແມ່ນຄູບາເພິ່ນຊິຂ້າມໄປ. ຍາມມື້ແລງແບບນີ້ຄັກຫຼາຍພີ່ນ້ອງ ພຸ້ນ ເບິ່ງເຂົາຈະໃສ່ມອງ. ຮອດແລ້ວພີ່ນ້ອງ ທ່າວັດ ເບິ່ງ ດ້ານເທິງຈະເປັນວັດເນາະ. ຄູບາໜ້າຈະຂ້າມໄປຟາກເບື້ອງນີ້ພີ່ນ້ອງ ແຕ່ຍັງກຽມພາຍເຮືອຄືກັນ. ທາງການຄົມມະນາຄົມສ່ວນຫຼາຍຈະໃຊ້ເຮືອເນາະ ໄປທາງນ້ຳເອົາພີ່ນ້ອງ. ມາຖ່າຍໃຫ້ເບິ່ງປະມານນີ້ເດີ. ດ້ານນີ້ກໍວັດ ດ້ານຫຼັງບ່າວເລ່ກໍວັດເນາະ. ນະມັດສະການເດີຫຼວງພີ່ ພຸ້ນ ທາງຫຼັງ ດ້ານຫຼັງກຳລັງພາຍເຮືອ. ຢາກໃຫ້ນ້ອງອອນເພິ່ນພາຍຊ່ອຍຢູ່ ມັນຄ່ຳແລ້ວ. ມ່ວນເດ້ພີ່ນ້ອງ ທຸກຄົນວ່າອີ່ຫຼີ ບ່າວເລ່ວ່າມ່ວນ. ກໍມັນຊິມ່ວນນີ້ ເຮົາບໍ່ໄດ້ເປືອງນ້ຳມັນນະ ເປືອງແຮງ ເພິ່ນໝົດແຮງແລ້ວ ພາຍເຮືອ ແລ້ວກໍຈະອາໄສເຮືອແບບນີ້ແຫຼະໄປ. ນີ້ ເປັນກະປຸກກະປຸກນະ ມອງເຂົາເຈົ້າພີ່ນ້ອງ ເປັນປ້ອມມອງເນາະ ເຂົາຈະໃສ່ມອງຈາກຟາກນີ້ໄປຟາກນັ້ນ. ໝານບໍ່? ເພິ່ນກຳລັງໃສ່ມອງ. ເອົາໄວ້ເດ້ ຄູບາແຊງເດ້ ຄູບາແຊງທາງໂຄ້ງ. ເມື່ອຍແລ້ວ ຕາມເບິ່ງນີ້ເມື່ອຍແລ້ວ. ເມື່ອຍແລ້ວເນາະ ໄປໄກ ໄດ້ເປັນກິໂລ ເປັນກິໂລແລ້ວ ທັງໄປທັງກັບນີ້ພີ່ນ້ອງ ໄກແລ້ວເດ້ນີ້. ເອົາກ້າມໃຫຍ່ກວ່າເກົ່າ. ສຽງດັງຂ້າງໆນະ ເປັນສຽງໂປມ ເຂົາຈະໂປມນ້ຳຂຶ້ນເນາະ. ເອົ້າ ຄືບໍ່ໄປທາງເຮືອນເຈົ້າ? ເພິ່ນ ເອົາ ເວລາສົມມຸດວ່າຜູ້ບ່າວມາຫຼິ້ນນຳຜູ້ສາວເດ້ ພາກນີ້ພາກນັ້ນເຮັດຈັ່ງໃດ? ລອຍເອົາ ພາຍເຮືອແບບນີ້ນີ້. ແມ່ນ. ສະບາຍເລີຍເນາະ ໄປແບບງຽບໆ ພີ່ນ້ອງ ບໍ່ມີສຽງດັງ. ອໍ ຜູ້ບ່າວກໍເຄີຍບໍ່ມາຫຼິ້ນນຳເຈົ້າແບບພາຍເຮືອ? ບໍ່. ຮະ? ບໍ່. ສ່ວນຫຼາຍມັນຈະພາຍເຮືອໄປ. ສ່ວນຫຼາຍເພິ່ນພາຍເຮືອຈາກພາກນີ້ໄປພາກນັ້ນ ໄປຫາຜູ້ບ່າວ. ແມ່ນ ເຮົາຄືເຮົາພາຍໄປ ເຮົາໄປຊັນໄປເຊນີ້ ໄປຕະຫຼອດ. ຄ່ຳແລ້ວພີ່ນ້ອງ ຟັງສຽງຕອກໂປ່ງ. ທາງນີ້ເປັນພາບຍຸງເຂົ້ານະ ໂອ້ ຖືວ່າງາມຫຼາຍພີ່ນ້ອງ ເປັນແບບຊົນນະບົດອີ່ຫຼີ. ໃກ້ຮອດຝັ່ງແລ້ວ ຍັງອີກປະມານ 500 ແມັດ 500 ແມັດ. ນີ້ກະເປັນຄລິບແບບຊົມບັນຍາກາດເດີ ຍາມມື້ແລງ ຊົມໄປຊົມມາຈົນຄ່ຳມືດແລ້ວ ຕາເວັນຕົກແລ້ວ. ເຮືອບັກເຂົາເຈົ້າຮັບສົ່ງຄົນພີ່ນ້ອງ. ຄົນນີ້ ຄົນໜຶ່ງ ຄົນລະເທົ່າໃດ? 5,000. ຄົນລະ 5,000 ກີບ 5,000 ກີບກໍປະມານບໍ່ຮອດ 10 ບາດພີ່ນ້ອງ ປະມານ 8 ບາດ 8 ບາດ ບໍ່ຮອດ 10 ບາດເນາະ ຄົນໜຶ່ງໄປ ທັງໄປທັງກັບ 10,000 ກີບ ກະບໍ່ແພງປານໃດ ເພາະວ່າຊ່ວງນີ້ກະຍຸກເສດຖະກິດ ເງິນເຟີ້ ນ້ຳມັນກໍແພງເນາະ. ຄັກໄດ໋ ມ່ວນໄດ໋ ມ່ວນໃນເວລາຈະພາຍ ຄືແບບວ່າເຮົາຂີ່ເຄື່ອງບິນຫັ້ນນະ ແບບວ່າມັນໄປເອງນະ ມ່ວນ. ຜູ້ນີ້ແຮ່ງມ່ວນ ໄດ້ກ້າມແລ້ວ ກ້າມໃຫຍ່ແລ້ວບໍ່ຈ໊ະ? ໃຫຍ່ແລ້ວ. ໂຊກ້າມແດ່ ນີ້ ຢ່າເຈີໝັດນ້ອງອອນບາດດຽວພົງເລີຍທຸກຄົນ. ເຂົ້າພັງ ເຂົ້າພັງກ່ອນເດີທຸກຄົນ ຄ່ຳແລ້ວ ນີ້ກໍເມື່ອຍແລ້ວ. ໂອ້ ປາ ໂອ້ ປາຂຶ້ນນີ້ເນາະ. ຄືນ້ຳເຊນີ້ ເຮົາບໍ່ຮູ້ເດ້ຄົນວ່າມັນເລິກຈັກແມັດນະ ໜ້າຈະຮອດ 20 30 ຕາມເບິ່ງ. ຄືຝົນຊິຕົກເນາະ ຟ້າຮ້ອງ ເບິ່ງພີ່ນ້ອງ ມືດແລ້ວ ມືດຄຶ້ມ ຝົນຊິຕົກລະ ຝົນຊິຕົກກະກຽມເຮັດນາ. ຄືດຽວນີ້ມັນກະໄຄແດ່ ແບບມັນມີໄຟຟ້າແດ່ເນາະ ພໍໄດ້ໃຊ້ໂປມໃຊ້ຫຍັງ. ດຽວນີ້ສະບາຍແລ້ວ. ແມ່ນ. ມີໂປມ ບາງຄົນກໍມີເງິນແດ່ກໍເຈາະນ້ຳບາດານ. ແມ່ນ ສະບາຍ ມີໂປມ ມີຫຍັງ ມັນກະງ່າຍ. ໂອ້ຍ ຄວາຍ ສົງໄສເຂົ້າສວນເຂົາແຫຼະ ເບິ່ງ. ເພິ່ນໄລ່ຄວາຍ. ອ່ະ ບຶດຈຳບຶດ ຈຳບຶດ ຈຳບຶດ. ຕາເວັນຕົກແລ້ວເດີ ເບິ່ງ ພຸ້ນ ຕົກແລ້ວ. ພາຍໄປພາຍມາຊົມວິວແບບເພີນໆ ຈົນຄ່ຳເລີຍທຸກຄົນ. ພີ່ນ້ອງມາເບິ່ງນີ້ ອີຫຍັງນ້ອງອອນ? ມັນຢຽບຖືກຄອນ. ເບິ່ງພີ່ນ້ອງ ອ້າວ ພາຍໄປພາຍມາພີ່ນ້ອງ ເບິ່ງ ເບິ່ງ ບໍ່ແມ່ນຕັດຕໍ່ເດ້ນີ້ ເຮີ້ຍ. ເປັນຟອງຂຶ້ນມາທຸກຄົນ. ໃຫ້ໂຊກໃຫ້ລາບເດີ. ພຸ້ນ ເປັນຟອງພີ່ນ້ອງເບິ່ງ ວິດຄວາຍໄປແລ້ວເປັນຟອງຂຶ້ນມາ ຍາ ຄ່ຳອີກບາດນີ້. ເອົ້າ ຂໍອຳລາພາຈາກທຸກຄົນເດີ ຮອດຝັ່ງແລ້ວ.